ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026 ນີ້. ສຳລັບຢູ່ໜ່ວຍປ່ອນບັດທີ 78 ຢູ່ຈຸດບ້ານຂົວເສັດ ແລະ ບ້ານຄຽງຕັງແລ ເມືອງເລົ່າງາມ ແຂວງສາລະວັນ ແມ່ນເປັນຂະບວນການຟົດຟື້ນເໝືອນປາງບຸນໃຫຍ່ຂອງຊາດ ໂດຍການເຂົ້າຮ່ວມຕິດຕາມຂອງທ່ານ ຄຳວັນ ສີສະໝຸດ ຮອງປະທານຄະນະກຳມະການປົກຄອງເມືອງເລົ່າງາມ ພ້ອມດ້ວຍຫົວໜ້າຄະນະຮັບຜິດຊອບໜ່ວຍປ່ອນບັດທີ 78, ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານນາງ ເຂັມພອນ ທາມົນຕີ ຫົວໜ້າຄະນະຮັບຜິດຊອບໜ່ວຍປ່ອນບັດທີ 78 ຈຸດບ້ານຂົວເສັດ ແລະ ບ້ານຄຽງຕັງແລ ເມືອງເລົ່າງາມ ແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນວັນທີ 22 ກຸມພາ 2026 ນີ້ ເລີ່ມແຕ່ເວລາ 7 ໂມງເຊົ້າ ແມ່ນໄດ້ມີການເປີດພິທີການປ່ອນບັດຢ່າງເປັນທາງການ, ມີຄະນະຮັບຜິດຊອບປ່ອນບັດໃນແຕ່ລະຈຸດຂອງການປ່ອນບັດ ເຮັດໜ້າທີ່ອຳນວຍຄວາມສະດວກໃຫ້ແກ່ປະຊາຊົນທີ່ມາໃຊ້ສິດໃນການປ່ອນບັດ, ຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນການເລືອກຕັ້ງ. ສຳລັບຈຸດປ່ອນບັດທີ 78 ບ້ານຂົວເສັດ ແລະ ບ້ານຄຽງຕັງແລ ມີຜູ້ມາໃຊ້ສິດປ່ອນບັດເລືອກຕັ້ງຕົວຈິງ 826 ຄົນ, ຍິງ 406 ຄົນ. ດີບັດທີ 78 ນີ້ແມ່ນລວມມີສອງບ້ານ ຄືບ້ານຂົວເສັດ ແລະ ຄຽງຕັງແລ ມີຈຳນວນຄົນທັງໝົດນີ້ແມ່ນ 826 ຄົນ ຜູ້ມີໜ້າປ່ອນບັດ ແລະ ຈຳນວນຄອບຄົວນີ້ແມ່ນ 265 ແລະ ຈຳນວນຫຼັງຄາເຮືອນນີ້ມີຢູ່ 1,162 ຫຼັງຄາເຮືອນ ແລະ ໃນຜູ້ມີໜ້າປ່ອນບັດທັງໝົດນີ້ແມ່ນ 826 ແລະ ຍິງຢູ່ 406 ຄົນ. ການກະກຽມຜ່ານມານີ້ແມ່ນຖືວ່າກຽມດ້ານສະຖານທີ່, ດ້ານການປ້ອງກັນເວນຍາມ ແລະ ກະດ້ານນິຕິກຳຕ່າງໆ, ບໍ່ວ່າຈະເປັນການແຕ່ງຕັ້ງ ແລະ ການກະກຽມເອກະສານຜັນຂະຫຍາຍ ເລື່ອງລະບຽບກົດໝາຍທີ່ກ່ຽວຂ້ອງ ໃຫ້ພໍ່ແມ່ປະຊາຊົນໄດ້ເຊື່ອມຊຶມ ແລະ ຮັບຊາບ ແລະ ຈັດຕັ້ງປະຕິບັດ. ຖືວ່າຮອດມາຮອດມື້ນີ້ ຮອດວັນທີ 22 ເວລາ 7 ໂມງນັ້ນ ເປີດບັດການເລືອກຕັ້ງ ຖືວ່າຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ຖືວ່າສະພາບລວມແມ່ນມາຮອດເວລານີ້ນີ້ແມ່ນເປີດເປັນທາງການເນາະ. ເຈົ້າ ຖືວ່າເປັນປົກກະຕິ ເຈົ້າ ຖືວ່າເປັນຂະບວນຟົດຟື້ນ. ມີຄວາມຮູ້ສຶກເນາະ ຍິນດີທີ່ວ່າໂອກາດທີ່ຊິມີຜູ້ແທນປະຊາຊົນທີ່ຂຶ້ນໄປເປັນກະບອກສຽງ ເພື່ອຄວາມຈະເລີນຂອງບ້ານຂອງພວກເຮົາ. ພວກຂ້າພະເຈົ້າຈຶ່ງວ່າປະຕິບັດຕາມພາລະບົດບາດຂອງບ້ານ ແລ້ວກະແຕ່ລະຫັ້ນກະບໍ່ປະລະເລື່ອງຄວາມຫຍໍ້ທໍ້ທີ່ວ່າ ແຕ່ລະຄອບຄົວເມື່ອທີ່ປ່ອນບັດແລ້ວ ຕ້ອງໄດ້ກັບເມືອຮັບຜິດຊອບໜ້າທີ່ວຽກງານຂອງຄອບຄົວຕົວເອງ ເພື່ອໃຫ້ມັນມີຄວາມສະຫງົບ ແຕ່ລະບ້ານແຕ່ລະຄອບຄົວ. ການຈັດຕັ້ງໄທເຮົາກໍໄດ້ວາງການປ້ອງກັນຢ່າງໜາແໜ້ນ ເພື່ອຫຼີກລ່ຽງການທີ່ວ່າສິ່ງທີ່ບໍ່ປາດຖະໜາ. ນອກນັ້ນ, ຜູ້ທີ່ເຂົ້າມາຮ່ວມໃນການປ່ອນບັດເລືອກຕັ້ງກໍໄດ້ສະແດງຄວາມຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມປ່ອນບັດໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນທີ່ຈະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ. ສຳລັບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນທົ່ວເມືອງເລົ່າງາມ, ຜູ້ມີໜ້າປ່ອນບັດຕົວຈິງ 48,400 ກວ່າຄົນ, ຍິງ 23,790 ກວ່າຄົນ. ການປ່ອນບັດແມ່ນຈະໃຫ້ສຳເລັດໃນຕອນແລງ ໃນເວລາ 17 ໂມງຂອງວັນທີ 22 ກຸມພາ 2026 ນີ້.